ໂດຍ ສະບາຍດີ. ໂດຍ ສະບາຍດີ. ສະບາຍດີ ສາວໂສດ. ບໍ່ຮູ້ວ່າ FC ຈື່ກັນໄດ້ບໍ່ເນາະທຸກຄົນ. ຫ່າງຫາຍໄປດົນເນາະນ້ອງລະ. ໂດຍ. ເປັນຈັ່ງໃດ ໄປຢູ່ຈັ່ງໃດ ໃນໄລຍະເວລາທີ່ວ່າຫາຍໄປ? ກໍຢູ່ເຮືອນຢູ່ຊານຄືເກົ່ານີ້ແຫຼະ. ຖາມແປກໆວ່າແລ້ວເນາະ. ຍັງບໍ່ໄດ້ແບບໄປເຮັດວຽກເຮັດງານບໍ່? ຍັງ. ຕອນນີ້ນ້ອງຫຼ້າຮຽນຈົບຫຼືຍັງ? ຮຽນຈົບແລ້ວ. ຮັບໃບປະກາດຮຽບຮ້ອຍ. ໂດຍ. ໄດ້ງານໄດ້ການເຮັດແລ້ວບໍ່ຕອນນີ້? ຍັງ. ຊີວິດປະຈຳວັນນີ້ກໍຍັງຄືເກົ່າ? ໂດຍ. ກໍຢູ່ເຮືອນ ເຮັດວຽກເຮືອນວຽກຊານຊ່ອຍແມ່? ແມ່ນ. ມີວາງແຜນຈະໄປຮຽນຕໍ່ຢູ່ບໍ່ ຫຼືວ່າຊິໄປເຮັດງານຢູ່ບໍ່? ມີຢູ່. ລະຫວ່າງເຮັດງານກັບຮຽນນີ້ ຊິເລືອກໄປທາງໃດ? ໄປຫາເຮັດງານດີກວ່າ. ໂອ້ ເລືອກແລ້ວເນາະ. ໂດຍ. ນ້ອງຫຼ້າຮຽນຈົບນີ້ໝາຍເຖິງວ່າຈົບຊັ້ນ ມ.7 ບໍ່? ແມ່ນ. ແລະຢາກໄປເຮັດງານແລ້ວຕອນນີ້? ໂດຍ. ຢາກໄປເຮັດງານຫຍັງ? ງານຫຍັງກໍໄດ້. ຢາກເຮັດຢູ່ບ້ານບໍ່ ຫຼືວ່າຢາກເຮັດຢູ່ຝັ່ງໄທ? ແນວໃດກໍໄດ້ ຄັນມັນມີວຽກເຮັດ. ອໍ ຖ້າວ່າມີແບບນາຍຈ້າງເພິ່ນຕ້ອງການຄົນງານຈັ່ງຊີ້ນະ ຊິໄປບໍ່? ກໍໜ້າຊິໄປ. ເພິ່ນສາມາດແບບຕິດຕໍ່ນ້ອງ ແລ້ວກໍລົມກັນໄດ້ເລີຍບໍ່? ໂດຍ. ເລື່ອງວຽກເລື່ອງງານເນາະ. ໂດຍ. ກໍເບິ່ງດີໆ ແລ້ວກໍຈັ່ງໄປ. ຄືທາງເຮົາກໍສາມາດແບບຕິດຕໍ່ໃຫ້ໄດ້ຢູ່ ແຕ່ວ່າສຸດທ້າຍແລ້ວນ້ອງເພິ່ນກໍເປັນຄົນເບິ່ງເອງຫັ້ນແຫຼະ ວ່າຊັ້ນຊະ. ເປັນຈັ່ງໃດຕອນນີ້ ສະຖານະ ອັບເດດແດ່? ໂສດຄືເກົ່າ. ຍັງຄືເກົ່າຄືເດີມ. ໂດຍ. ຂໍອະນຸຍາດຖາມນ້ອງຫຼ້າ ມັນບໍ່ມີຄົນຖືກໃຈເລີຍບໍ່? ຍັງບໍ່ມີ. ກໍເລີຍວ່າອອກມາເປີດໃຈເນາະ. ໂດຍ. ຄືເປີດໃຈນີ້ທວນໃໝ່ອີກຈັກຮອບໜຶ່ງ ສະເປັກນ້ອງຫຼ້າມັກຜູ້ຊາຍຢ່າງໃດ? ຮະ? ສະເປັກຂອງນ້ອງຫຼ້າມັກຜູ້ຊາຍແບບໃດ? ແບບຢູ່ນຳແລ້ວແບບອົບອຸ່ນ ເອົາໃຈເກັ່ງ ແລ້ວກໍມັກຄົນສູງກວ່າ. ສູງກວ່າອີກ? ໂດຍ. ຄັນຄົນອື່ນຊິບໍ່ຄິດອັນນັ້ນດອກເນາະທຸກຄົນ ແຕ່ນ້ອງນ້ຳທິບນີ້ສູງເທົ່າໃດເຈົ້າ? ປະມານ 160 ນີ້ແຫຼະ ເຮົາກໍບໍ່ຈື່ 160 107 160 ປະມານນີ້ແຫຼະ. ກວ່າໆແມ່ນບໍ່? ໂດຍ. 160 ກວ່າໆ ເພາະວ່ານ້ອງເພິ່ນກໍສູງພໍສົມຄວນ. ນ້ຳໜັກຕອນນີ້ຢູ່ເທົ່າໃດ? ນ້ຳໜັກ 56. ອໍ 56 ແລ້ວເນາະ. ຄືຕອນນັ້ນນີ້ກະສ່ຳເກົ່າບໍ່? ຂຶ້ນຫຼືລົງ? ຂຶ້ນ. ຂຶ້ນເດ. ຕັ້ງແຕ່ມາເຫັນກໍພໍດີແບບເປັນຕາແພງຢູ່ເນາະ. ດຽວນີ້ກໍເປັນຕາແພງ ກໍມີນ້ຳມີນວນຂຶ້ນນິດໜຶ່ງ. ໂດຍ. ສະເປັກຂອງເພິ່ນຊິເປັນປະມານນັ້ນ. ເລື່ອງອາຍຸນີ້ຈຳກັດບໍ່? ບໍ່ຈຳກັດ. ຄຸຍໄດ້ແທ້ໆນີ້ບໍ່? ໂດຍ. ຄືເຮົາອອກມາເປີດໃຈ ພໍ່ກັບແມ່ເພິ່ນກະຄອຍຖາມຢູ່ບໍ່ ກ່ຽວກັບເລື່ອງຂອງເຮົາ? ຖາມ ຖາມຢູ່ຕະຫຼອດ. ໂອ້ ຕິດຕາມລູກສາວຕະຫຼອດເນາະ. ໂດຍ. ນ້ອງນ້ຳທິບເປັນລູກຄົນທີເທົ່າໃດເກາະ? ຄົນສຸດທ້າຍ. ມີອ້າຍເອື້ອຍນ້ອງຈັກຄົນທັງເບິດ? ມີອ້າຍສອງຄົນ ແລ້ວກະເອື້ອຍຄົນໜຶ່ງ. ເພິ່ນສ້າງຄອບຄົວແລ້ວບໍ່? ຍັງ. ຍັງບໍ່ໄດ້ສ້າງຈັກຄົນເລີຍ? ໂດຍ. ປາດໂທ້ ວ່າງໆພາມາແນະນຳໃຫ້ຮູ້ຈັກແດ່ເດີ. ໂດຍ. ອ້າຍເອື້ອຍນ້ອງສາມຄົນ ສີ່ທັງນ້ອງເນາະ. ໂດຍ. ຍິງສອງຊາຍສອງ. ແມ່ນ. ສົມດຸນກັນເລີຍທຸກຄົນເອີຍ. ເຖົ້າພໍ່ກັບເຖົ້າແມ່ນີ້ອາຍຸເທົ່າໃດຕອນນີ້? ເຖົ້າແມ່ກະອາຍຸ 40 ກວ່າ ພໍ່ກະ 50 ກວ່າ. ຄືບໍ່ເຄີຍເຫັນເພິ່ນຈັກເທື່ອຕັ້ງແຕ່ມາ? ເພິ່ນບໍ່ຢູ່. ໄປເຮັດງານຕະຫຼອດເລີຍບໍ່ນ້ອງຫຼ້າ? ໂດຍ. ນ້ອງຫຼ້າກໍເຄີຍໄປຊ່ອຍວຽກພໍ່ກັບແມ່ຢູ່ບໍ່? ເຄີຍ. ພໍ່ກັບແມ່ເພິ່ນກໍຍັງເຮັດງານເກົ່າບໍ່ ຫຼືວ່າປ່ຽນແລ້ວຕອນນີ້? ເຮັດງານເກົ່າ. ເປັນອັນຫຍັງ ກ່ຽວກັບຫຍັງເກາະ? ໂຄງຫຼັງຄາ. ກ່ຽວກັບຂຶ້ນຫຼັງຄາເນາະ. ແມ່ນ. ຄືຄວາມໝາຍວ່າຮັບເໝົາແລ້ວຂຶ້ນເອງບໍ່ ຫຼືວ່າມີລູກນ້ອງຈັ່ງຊີ້ນ້ອງລະ? ຂຶ້ນເອງ. ໂອ້ ເກັ່ງເນາະ. ຖືວ່າເພິ່ນກໍຍັງແຂງແຮງເນາະ. ໂດຍ. ເພິ່ນຈັ່ງຂຶ້ນແບບວ່າຫຼັງຄົງຫຼັງຄາໄດ້ ແລະ ເຖົ້າແມ່ລະເປັນຄົນຊ່ອຍຍື່ນອຸປະກອນໃຫ້ຊີ້ບໍ່? ແມ່ນ. ຮັບແບບວ່າສ່ວນໂຕເລີຍທຸກຄົນເອີຍ ບໍ່ໄດ້ເຫັນແຕ່ດົນເນາະ. FC ຫຼາຍຄົນກໍຖາມຫາແຫຼະວ່ານ້ອງນ້ຳທິບເປັນຈັ່ງໃດຕອນນີ້ ຊິປິດໃຈແລ້ວບໍ່? ບາງຄົນກໍຖາມ ແລະ ບາງຄົນກໍເດົາໄປປະມານແບບວ່ານ້ອງປິດໃຈແລ້ວ ບໍ່ເຫັນອອກມາອັດຄລິບ ແຕ່ທີ່ຈິງກໍຍັງ ຍັງ. ນ້ອງ ຂໍອະນຸຍາດຖາມນ້ອງເດີ ແບບຜູ້ຊາຍທີ່ເຂົ້າມານີ້ ເພິ່ນຕ້ອງເຮັດປະມານໃດບໍ່ ເຮົາຈັ່ງຊິຮູ້ສຶກມັກ ຫຼືວ່າຮູ້ສຶກດີກັບເພິ່ນ? ນ້ອງກໍບໍ່ຮູ້ຊິອະທິບາຍແນວໃດ ແຕ່ກໍແບບລົມໆກັນໄປຫັ້ນນະ ຖ້າຖືກໃຈກໍຄ່ອຍ ບໍ່ມີແບບວ່າສະເປັກຄົງທີ່ເນາະ. ໂດຍ. ໜຸ່ມໆທີ່ຖາມເຂົ້າມາວ່າສາມາດຂໍແຕ່ງນ້ອງໄປຢູ່ບ້ານເພິ່ນນຳໄດ້ບໍ່? ໄດ້ ແຕ່ອັນນີ້ຕ້ອງຖາມແມ່ກ່ອນ. ໃນໃຈເລິກໆຕອນນີ້ຢາກມີສາມີແລ້ວບໍ່? ກະຢາກຢູ່. ຫາກທຸກສິ່ງທຸກຢ່າງນີ້ຕ້ອງໄດ້ຜ່ານແມ່ກ່ອນບໍ່? ໂດຍ. ຄັນແມ່ແບບວ່າໂອເຄ ໃຫ້ແຕ່ງກະແຕ່ງເລີຍ. ໂດຍ. ຄັນເພິ່ນວ່າຢຸດກ່ອນອີກປີສອງປີ ກໍແມ່ນຕ້ອງໄດ້ຢຸດຊີ້ບໍ່? ໂດຍ. ໂອ້ ເພາະສະນັ້ນຕ້ອງເຂົ້າທາງແມ່ເພິ່ນນຳຊັ້ນເນາະທຸກຄົນເອີຍ ເພາະວ່າແມ່ເພິ່ນເປັນຄົນທີ່ຢູ່ເບື້ອງຫຼັງ ຢູ່ເບື້ອງຫຼັງແບບວ່າ ຊິວ່າໃດ ເປັນທີ່ປຶກສາໃຫ້ນ້ອງເພິ່ນແມ່ນບໍ່? ໂດຍ. ເຄີຍມີແບບວ່າພໍ່ແມ່ບໍ່ມັກຢູ່ບໍ່? ເຮົາລົມໄປແລ້ວພໍ່ແມ່ບໍ່ມັກຈັ່ງຊີ້? ເຄີຍມີ. ແລ້ວນ້ອງຫຼ້າມີວິທີແກ້ໄຂຢູ່ບໍ່? ກະລົມໆໄປ ເຫັນລູກສາວມັກແລ້ວ ລາວກໍມັກອີກ. ໝາຍເຖິງວ່າ ອັນ ລົມກັບເພິ່ນໄປຄືເກົ່າເບາະ? ໂດຍ. ໂອເຄ ມາຕໍ່ກັນເນາະທຸກຄົນ. ເຈັບແອວຕິ? ເພິ່ນເຈັບແອວເນາະທຸກຄົນເດ້. ອັນນັ້ນເປັນເລື່ອງລາວຂອງນ້ອງນ້ຳທິບເນາະທຸກຄົນ. ເວລາເພິ່ນເຂົ້າມານີ້ ປະມານຈັກທິດບໍ່ ເຮົາຈັ່ງເບິ່ງອອກ? ເວລາເຮົາຄຸຍໆໄປນີ້ນະ ຕາມທີ່ນ້ອງເຄີຍມີປະສົບການ. ປະມານ 3-4 ທິດ. 3-4 ທິດຈັ່ງເບິ່ງອອກວ່າເພິ່ນເປັນຄົນແບບໃດ. ໂດຍ. ກໍເຄີຍມີໂລກຈິດເຂົ້າມາແບບວ່າຈູ່ໂຈມຢູ່ບໍ່? ບໍ່. ໂອ້ ໂຊກດີເນາະ. ສູງສຸດຄົນທີ່ເຂົ້າມານີ້ອາຍຸປະມານເທົ່າໃດນ້ອງລະ? ສູງສຸດເບາະ ກໍປະມານ 60-70. ຮອດ 70 ເລີຍແມ່ນບໍ່? ໂດຍ. ເຄີຍມີແບບວ່າ FC ໃຫ້ໄປຫາລະບໍ່? ເຄີຍມີ. ໄດ້ໄປຫາ ໄດ້ໄປຫຍັງຢູ່ບໍ່? ບໍ່ ບໍ່ໄດ້ໄປ. ບໍ່ກ້າໄປ? ໂດຍ. ຫຼືວ່າແມ່ບໍ່ໃຫ້ໄປ? ບໍ່ກ້າໄປແດ່ ແລ້ວກະບໍ່ມີຄົນໄປນຳ ກໍເລີຍບໍ່ຢາກໄປ. ໃນໃຈນີ້ຄິດຢາກໄປຫຼິ້ນບ້ານເພິ່ນ ບ້ານ ຊິວ່າໃດ ບ້ານເພິ່ນເມືອງເພິ່ນຢູ່ບໍ່? ໂດຍ ຢາກໄປ. ຄັນມີໝູ່ນີ້ຢາກໄປ? ໂດຍ. ຄັນເພິ່ນຊວນແທ້ໆນີ້ ນ້ອງຫຼ້າຄິດວ່າຊິເອົາໝູ່ໄປປະມານຈັກຄົນໄປນຳເຮົາ? ປະມານສອງຄົນ. ກໍບໍ່ຫຼາຍເນາະ. ໂດຍ. ປັດຈຸບັນນີ້ກໍແບບອອກໄປເປີດຫູເປີດຕາ ໄປຫຼິ້ນໄປທ່ຽວຢູ່ບໍ່? ໂດຍ ໄປຢູ່. ປາຕີ້ບໍ່? ບໍ່. ໄປຫຼິ້ນແບບໃດ? ຊິວໆ. ແມ່ນ ນັ່ງຊິວໆ. ບໍ່ມັກບໍ່ໄປປາຕົງປາຕີ້? ບໍ່. ທິດໜຶ່ງນີ້ປະມານໄປຫຼິ້ນປະມານຈັກມື້? ບາງເທື່ອກໍທິດໜຶ່ງກໍບໍ່ໄດ້ໄປຫຼິ້ນເລີຍ ມີແຕ່ແບບມື້ວັນໃດກໍອອກໄປຕອນນັ້ນນະ. ແລ້ວແຕ່ອາລົມບໍ່? ໂດຍ. ໂອ້ ໂດຍ ໝູ່ຄູ່ກໍຍັງຫຼາຍຢູ່ບໍ່? ຍັງໂສດຄືກັນກັບເຮົາ? ໂດຍ. ຍັງຫຼາຍເນາະ. ຄົນທີ່ເອົາລູກເອົາຜົວມີຢູ່ບໍ່? ຍັງບໍ່ມີ. ໂອ້ ຍັງເປັນໄວລຸ້ນຄືກັນຊັ້ນເນາະ. ຕອນນີ້ນ້ອງຫຼ້າອາຍຸເທົ່າໃດແລ້ວຕອນນີ້? 19. ຄືເກົ່າເນາະ. ໂດຍ. ຢ້ານວ່າຮອດວັນເກີດແລ້ວຍັງຢູ່. ນ້ອງຫຼ້າເກີດວັນຫຍັງຊະນີ້ ຍັງບໍ່ໄດ້ຮອດບໍ່? ຍັງບໍ່ທັນໄດ້ຮອດ. ຍັງບໍ່ທັນໄດ້ຮອດວັນເກີດ. ໂດຍ. ຊິຮອດແລ້ວບໍ່? ກະໃກ້ຊິຮອດແລ້ວ. ເດືອນຫຍັງ? ໂອ້ ເດືອນ 12 ພຸ້ນແຫຼະ. ໂອ້ ດຽວນີ້ເດືອນ ເດືອນ 9. ໂອ້ ເດືອນ 9 ເດືອນ 10 11 12 ຍັງສອງສາມເດືອນ. ໂດຍ. ກະໃກ້ຢູ່ເນາະ. ເຄີຍຈັດວັນເກີດຢູ່ບໍ່? ບໍ່. ຕັ້ງແຕ່ເປັນສາວມານີ້ກໍຍັງບໍ່ໄດ້ຈັດວັນເກີດເລີຍ? ໂດຍ. ເປົ່າເຄ້ກສາກ່ອນເດ້? ເປົ່າເຄ້ກສາກ່ອນກະຍັງບໍ່ເຄີຍ. ໂດຍ. ອັນນີ້ເປັນວິວທຳມະຊາດຢູ່ຫຼັງບ້ານຂອງນ້ອງນ້ຳທິບເພິ່ນເນາະທຸກຄົນ. ກະເຄີຍມາຖ່າຍທຳແລ້ວເທື່ອສອງເທື່ອນີ້ແຫຼະເນາະນ້ອງຫຼ້າ. ໂດຍ. ແລ້ວຊ່ວງຫຼັງໆນີ້ກະຄືວ່າແຫຼະ ນ້ອງເພິ່ນກະເສັງຈົບຊັ້ນແດ່ແມ່ນບໍ່? ໂດຍ. ຫາກະຈົບໝາດໆນີ້ບໍ່? ແມ່ນ. ຮອດແລ້ວບໍ່ເດືອນ? ກະບໍ່ທັນຮອດຊ້ຳ. ຈົບໝາດໆ ໝາດໆ. ເປັນຈັ່ງໃດແບບວ່າ ໜຸ່ມໆເພິ່ນຖາມວ່າເປັນຫຍັງຄືບໍ່ຄ່ອຍເຫັນແບບອັບຮູບບໍ່ ຫຼືວ່າລົງສະຕໍຣີໃນເຟສ? ບໍ່ມັກຖ່າຍຮູບປານໃດ. ແຕ່ຄວາມເປັນຈິງນະແມ່ນເຟສນ້ອງບໍ່? ໂຕໃດ? ຊື່ອີ່ຫຍັງນະ ນ້ຳທິບເດ້ເນາະ ນ້ຳທິບເນາະ. ໂດຍ. ແຕ່ແມ່ນຂອງນ້ອງອີ່ຫຼີບໍ່? ໂດຍ. ແຕ່ຄວາມໝາຍວ່າບໍ່ມັກອັບຮູບອັບຫຍັງຊື່ ໆ. ແມ່ນ ເພາະວ່ານ້ອງບໍ່ມັກຖ່າຍຮູບແດ່. ຊ່ອງທາງຕິດຕໍ່ນ້ອງຍັງຄືເກົ່າບໍ່? ໂດຍ. ຍັງຄືເກົ່າ. ໂດຍ. ໃຊ້ໂຕເກົ່າ. ມີແຕ່ປ່ຽນລາຍ. ຄັນວ່າ FC ຂໍມານີ້ແມ່ນລາຍໂຕໃໝ່ບໍ່? ໂດຍ. ໂຕເກົ່ານີ້ແມ່ນໃຊ້ບໍ່ໄດ້ແລ້ວ. ແມ່ນ. ສະແດງວ່າ FC ເກົ່ານີ້ກໍມີຄົນທີ່ວ່າທັກຫານ້ອງບໍ່ໄດ້. ເປັນ ລອງເວົ້າໃຫ້ເພິ່ນຟັງດູ ສຳລັບຄົນທີ່ເພິ່ນຍັງຄ້າງຄາໃຈເນາະ ວ່າຄືຕິດຕໍ່ຫາບໍ່ໄດ້. ລາຍເກົ່າມັນເຂົ້າບໍ່ໄດ້ແລ້ວ. ມີແຕ່ນ້ອງສ້າງລາຍໃໝ່ມາ. ສາເຫດມັນຄືມັນເດ້ງບໍ່ນ້ອງຫຼ້າ ຫຼືວ່າຈັ່ງໃດ? ໂດຍ ມັນເດ້ງ. ລາຍຫາເດ້ງ. ໂດຍ. ແຕ່ວ່າໂທລະສັບນີ້ເປັນຕົວໃໝ່ບໍ່ ຫຼືຕົວເກົ່າ? ຕົວເກົ່າ. ເດ້ງໃນທີ່ນີ້ກໍຄືເຂົ້າບໍ່ໄດ້. ແມ່ນ. ບໍ່ໄດ້ຈົດລະຫັດໄວ້ບໍ່? ບໍ່. ຄັນລາຍຕົວໃດເດ້ງນີ້ກໍຄືຈະຫາຍໄປເລີຍ. ແມ່ນ. ອັນນັ້ນເປັນສາເຫດທີ່ວ່ານ້ອງເພິ່ນບໍ່ມີຄົນຄຸຍເລີຍເນາະ. ໂດຍ. ຍັງເຫຼືອຄຸຍຢູ່ບໍ່ ຈັກຄົນຈັກໃດ? ບໍ່ ເພາະວ່າລາຍໃໝ່ມັນບໍ່ມີໃຜເລີຍ. ບໍ່ມີໃຜຮູ້ຈັກເນາະ. ໂດຍ. ເປັນຈັ່ງໃດມື້ນີ້ໄປທາງໃດແດ່? ມື້ນີ້ບໍ? ບໍ່ໄດ້ໄປທາງໃດ ກໍຢູ່ເຮືອນ. ແຕ່ງໂຕຢູ່ບ້ານບໍ່? ແມ່ນ. ມັກ ຄືເຮົານີ້ມັກແບບວ່າລຽບຮ້ອຍບໍ່? ມັກແບບສະໄຕນີ້ບໍ່? ໂດຍ ມັກສະໄຕນີ້. ອາດຊິແບບວ່າແຕ່ງໂຕ ມັກແຕ່ງໂຕແບບມິດຊິດເລີຍແມ່ນບໍ່? ໂດຍ. ຄືວ່າແຫຼະ ຄົນເຮົາມັນບໍ່ຄືກັນເນາະ ມັກໃຜມັກລາວເນາະນ້ອງລະ. ໂດຍ. ເລີກຈາກແບບຖ່າຍຄລິບລຽບຮ້ອຍແລ້ວ ຊິໄປທາງໃດຕໍ່ບໍ່? ກະບໍ່ ກະຢູ່ເຮືອນນີ້ແຫຼະ. ໄດ້ຫຍັງກິນເຂົ້າກິນນ້ຳມື້ນີ້? ຍັງບໍ່ຮູ້ ທັນໄດ້ເບິ່ງຊ້ຳ. ສຳລັບຄົນເກົ່າ ແລະກະຄົນໃໝ່ທີ່ຊິເຂົ້າມາເນາະ. ໂດຍ. ເອື້ອຍຢາກໃຫ້ນ້ອງຝາກເຖິງຄົນເກົ່າ. ບໍ່ມີຄົນໃດທີ່ວ່າຍັງຄ້າງຕິນ້ອງລະ ຄ້າງຄາໃຈ? ຖ້າວ່າມີກະຢາກເວົ້າຫຍັງກັບເພິ່ນກະເວົ້າໄດ້ເນາະ. ຈັກ ນ້ອງບໍ່ຮູ້ຊິເວົ້າຫຍັງ. ເອົາ ຖ້າວ່າເພິ່ນຊິທັກມາໃໝ່ເດ ຄົນເກົ່າເພິ່ນຊິທັກມາໃໝ່. ໂດຍ ໄດ້. ໂອ້ ໄດ້ບໍ່? ໂດຍ. ເພາະວ່າບາງຄົນນີ້ເພິ່ນເຫັນນ້ອງຫຼ້າອອກມາເປີດໃຈຈັ່ງຊີ້ເນາະ ເພິ່ນກໍຕ້ອງເຂົ້າໃຈວ່ານ້ອງນີ້ ຊິວ່າຈັ່ງໃດ ສາເຫດມັນກໍມາຈາກລາຍເດ້ງຫັ້ນແຫຼະ. ໂດຍ. ແຕ່ວ່າຊິທັກມາຄືນກໍຄືທັກມາໄດ້ໃນມື້ນີ້ເນາະ. ໂດຍ. ກໍຍັງຍິນດີຕ້ອນຮັບທຸກຄົນ. ໂດຍ. ແລະຄົນໃໝ່ທີ່ວ່າມາເຫັນຄັ້ງແລກ ແລະຢາກເຂົ້າມາຄຸຍ ກໍຄືຄຸຍໄດ້ຄືກັນ? ໂດຍ ໄດ້. ອໍ ໂດຍ ໂອເຄຊະເນາະທຸກຄົນ ເລື່ອງລາວຂອງນ້ອງເພິ່ນກະຊິມີປະມານນັ້ນແຫຼະ ເພາະວ່າທາງເຮົາເອງກະມາອັບເດດຊື່ໆ ວ່າສະຖານະຫົວໃຈນ້ອງເພິ່ນເປັນແນວໃດຕອນນີ້. ເວລານີ້ຍັງຄືເກົ່າບໍ່? ເພິ່ນສາມາດທັກຫາໄດ້ຍາມໃດແດ່ ຊ່ວງໃດແດ່? ຊ່ວງ 4 ແລງໆນີ້ກໍໄດ້. 4-5 ໂມງຂຶ້ນໄປ. ໂດຍ. ນອນເດິກຢູ່ບໍ່? ບໍ່ ນອນກະ 9 ໂມງ 10 ໂມງ. ໂອ້ ໂທມາໄດ້ແຕ່ຊ່ວງນັ້ນ ກະພໍໄດ້ຄຸຍເລັກນ້ອຍລະແມ່ນຈັ່ງຊິນອນແລ້ວ. ໂດຍ. ຄັນວ່າທັກມາແລ້ວນ້ອງເພິ່ນບໍ່ຕອບແມ່ນນອນເນາະ. ໂດຍ ແມ່ນ. ສາມາດວິດີໂອຄໍເຫັນໜ້າໄດ້ຢູ່ບໍ່ນ້ອງລະ? ໄດ້. ໂດຍ ຄືເກົ່າຄືເດີມທຸກຄົນເອີຍ ກະຊ່ວງເວລານີ້ສາມາດທັກຫານ້ອງໄດ້ເນາະ. ສຳລັບຄລິບນີ້ທາງສາວບຸນປຽງກະຈະໄດ້ຂໍໂຕຈົບໄວ້ກ່ອນ ມື້ໜ້າມື້ໃນ ຖ້າວ່າມີວຽກກະຊິມາຫາໃໝ່ເດີ. ສະບາຍດີ. ໂດຍ ສະບາຍດີ.